ສະບາຍດີທຸກຄົນເນາະ, ມື້ນີ້ມາພໍ້ກັບຂ້າພະເຈົ້າ ພ້ອມກັບໝໍຄິວຄືເກົ່າເນາະ ຄິວເນາະ. ໂດຍ. ມື້ນີ້ພາໝໍຄິວມາທ່ຽວເນາະ ກັບບັນຍາກາດຄັກໆ ພີ່ນ້ອງ. ໄປຫຳເນາະ ຢູ່ທີ່ຮ້ານອາຫານພອຍໄພລິນເນາະ ພີ່ນ້ອງເນາະ, ບັນຍາກາດງາມໆ. ພາເບິ່ງບັນຍາກາດນຳກັນທາງດ້ານໃນ ມາກັບຄອບຄົວພີ່ນ້ອງຢູ່ນີ້ ແຕ່ວ່າຄອບຄົວເພິ່ນເຂົ້າຢູ່ທາງໃນແລ້ວເນາະ ທາງຮ້ານອາຫານພອຍໄພລິນ. ໄປໃສລະໝໍນັ້ນ? ມາລະແມ່. ນີ້ເນາະ ພໍ່ກັບແມ່ຄອບຄົວເຂົ້າໄປທາງໃນແລ້ວເນາະ ພີ່ນ້ອງເນາະ, ກັບບັນຍາກາດດີໆ ຮ້ານອາຫານພອຍໄພລິນເນາະ. ຊິພາທຸກຄົນເຂົ້າໄປທາງໃນນຳກັນ. ເດ້ ທີມງານຍັງຂາດຢູ່ ຢູ່ທາງໃນພຸ້ນທີມງານ. ເຈົ້າກໍຕຶກອັນນີ້ທີ່ນະ ຂ້ອຍຕິດເຈົ້າ ຖ່າຍຮູບເລີຍ. ບັນຍາກາດຄັກໆ ໂອ້ ສຽງຍົນເວີຍ. ເປັນຈັ່ງໃດວ່າແວ່ນເຫ່ຍແລ້ວ? ຖ່າຍໄປກ່ອນ. ໂອ້ ແວ່ນເຫ່ຍແລ້ວ. ໄປໃສລະ ຈຸນັ້ນໄປໃສລະ? ງາມຫຼາຍ ງາມຫຼາຍ ບໍ່ໄດ້ມາດົນລະ. ຈະໄປຕູບເນາະ ອາຫານພອຍໄພລິນ ຈະໄປຕູບພີ່ນ້ອງ. ມື້ນີ້ເປັນມື້ວັນຈັນເນາະ ຄົນຈະບໍ່ຫຼາຍປານໃດ ຖ້າເປັນເສົາອາທິດຈະຫຼາຍຢູ່. ງາມຫຼາຍເນາະ. ແມ່ນລະຫວາ? ຄືວ່າໄວແທ້? ມືກ້ອງວ່າໄວແລ້ວ ແລ້ວມຸມຖ່າຍຮູບເນາະ. ໄປຍ່າງ ຕະຄິວຍ່າງ. ຮະ? ປາ ເຂົາລ້ຽງປາ. ໂຊນນີ້ເພິ່ນລ້ຽງປາເນາະ. ງາມໆໆ ພີ່ນ້ອງ ເໝາະກັບການມາພັກຜ່ອນນັ່ງຫຼິ້ນວັນເສົາວັນອາທິດເດີ. ອັນນີ້ມຸມທາງດ້ານຝັ່ງນີ້ ອັນນີ້ຮ້ານອ້າຍໂຕໂຕ້ວຽງຈັນເດີເນາະ ເຈົ້າຂອງຊ່ອງຢູທູບໂຕໂຕ້ວຽງຈັນພີ່ນ້ອງເນາະ. ພອຍໄພລິນ ລ້ຽງປາ. ໄປ ໄປກັນຕໍ່ ໄປຊອກບ່ອນນັ່ງ. ຕູບໃດເຮົານັ່ງນີ້? ນີ້ຫວາ? ສັ່ງອາຫານ. ໂອ້ຍ ລາວສັ່ງເອງ ລາວສັ່ງເອົາໂລດ ຢາກອີ່ຫຍັງກໍສັ່ງເອົາ. ຮະ? ຂີ່ແມ. ມື່ນນີ້ແຫຼະ ມັນເປັນໄຂ້ອັນນັ້ນປະຕູ. ໃຫ້ແມ່ເດ້ຖ່າຍໃຫ້. ໝໍນີ້ຂີ່ໂອຈິຊາຢູ່ ໂອ້ ຄັກຫຼາຍ. ບ້ານຄອບຄົວພີ່ນ້ອງເນາະ ດົນໆໄດ້ພາເພິ່ນມາເທື່ອໜຶ່ງເນາະ. ຫາໂອກາດແບບນີ້ຍັງຍາກ ເພາະວ່າຄອບຄົວຢູ່ໄກກັນ ບໍ່ໄດ້ຢູ່ໃກ້ເນາະ. ດົນໆເພິ່ນໄດ້ມາແວ່ມາຢາມ ກໍພາເພິ່ນມາຫຼິ້ນເທື່ອໜຶ່ງ. ອັນນີ້ເປັນໂຊນກາງນ້ຳ. ໂອ້ ຄັກໆ ພີ່ນ້ອງ ບ່ອນຖ່າຍຮູບກັບບັນຍາກາດແລງໆເນາະ. ໝໍ ແລງໆ ແດດຮົ່ມໆ ໂຕນີ້ນະ. ຍ່າງໄປແມ່ຄິວ ຍ່າງໄປທາງໜ້າພຸ້ນ ພໍຊິຖ່າຍ ຍ່າງໄປ. ເອົາບັນຍາກາດແລງໆນີ້ນະ. ບັນຍາກາດແລງໆ. ຮະ? ເຂົາລ້ຽງປາແມ່ນບໍ່? ບັນຍາກາດທັງລຸ່ມທັງລ້ານລຸ່ມ. ຮະ? ເດ້ນ້ອງ. ບັນຍາກາດອ້ອມຂ້າງໆ ພີ່ນ້ອງ. ຄັກໆ ປາ ລ້ຽງປາອີກນີ້. ຄິວ ເຫັນບໍ່ປານີ້? ໂຊນ VIP ເພາະວ່າເປັນຄອບຄົວເຮົາຕ້ອງຢູ່ນີ້. ຊິໄປປະ ບໍ່ໃສ່ກໍໄດ້ເຮົາ ຊິໃສ່ອັນນັ້ນບໍ່ໄດ້ ຊິໄປໃສ່ຫ້ອງຄືເຂົາ ຊິໄປບໍ່ໄດ້ເບິ່ງ. ໂຕປ່ວນກໍມາ. ເຮືອຍ ເຮືອຍ. ຖ່າຍເຮືອນ ເຈົ້າກໍຍ່າງນຳ ຖ່າຍໂລດ ຖ່າຍເອົາຄົນ ຖ່າຍພໍ່ຕູ້ ຖ່າຍເອົາປູ່ ຖ່າຍເຫັນໜ້າເຫັນໂຕຄົນ ກໍຖ່າຍແນວນັ້ນຕົວະ ຫົວ ເບິ່ງນີ້ ໄວ້ຫົວ ເຂົາມີອັນນີ້ເປີດເພງອີກເນາະ ມາຖ່າຍເອົາພໍ່ຕູ້ ກໍຖ່າຍເອົາແຕ່ແຂ້ວ ເອີ ຢ່າອອກເດ້ ຢ່າອອກ ບໍ່ອອກ ນີ້ ຖ່າຍພໍ່ກັບນ້ອງ ນີ້ ອັນນີ້ຕິຊະນະ ອັນນີ້ບໍ່ມີຕຸກໃຫຍ່ຫວາ ລາວກໍຢູ່ຫວາ ອັນທີ່ຢູ່ກັບ ນີ້ ເອົາ ນັ່ງນຳປູ່ນີ້ ນັ່ງເດ້ນີ້ ນີ້ ຖ່າຍນ້ອງຫັ້ນຕະຄິວ ເບິ່ງແມ່ ພໍ່ເບິ່ງແມ່ຫັ້ນ ເບິ່ງໃນເມນູຫັ້ນນະ ສະເພາະຢາຍສັງສັ່ງຕິ ຈັບສອງມືກໍໄດ້ ໃຫ້ມັນເຫັນນ້ອງນຳ ເອົາເມນູມາໃຫ້ ສະອາດເນາະ ຢູ່ນີ້ ເຮັດຈັ່ງຊີ້ ໃຫ້ມັນເຫັນພໍ່ຕູ້ນຳຈັ່ງຊີ້ ອາຫານມາ ເຈົ້າກໍຍໍມາຈັ່ງຊີ້ ບັດນີ້ເຊົ້າບັດນີ້ ແລ້ວມີຕັງອັນນີ້ໃຫ້ນາງສະບາຍ ນີ້ອາຫານມາແລ້ວ ເດ້ ອ້າຍເພິ່ນມາສົ່ງອາຫານນີ້ ຖ່າຍເພິ່ນອັນນີ້ ນີ້ ຄັນໃຫ້ຄັກກວ່ານີ້ຫັ້ນ ນີ້ ອາຫານເຮົາສັ່ງເບິ່ງຖາມຂ້ອຍ ນີ້ ມີຕຽງເປອັນອີກຈັກສອງ ວ່ານີ້ມີຕຳບັກຫຸ່ງແດ່ ແລ້ວກະຍຳໄສ້ຕັນ ແຊບຢູ່ອາຫານຮ້ານນີ້ເນາະ ແຊບຫວາ? ຍົກໂປ້ໜ່ອຍຕິ ແຊບຫວາ? ນີ້ເດ້ ແຊບຢູ່ຫວານີ້? ຮະ? ເຮີ້ຍ ແຊບຫວານາງ ອັນນີ້ແຊບຫວາ? ຕົບມືແດ່ ຕົບມືແດ່ລູກ ໂອ້ຍ ໂອ້ຍ ຄິວບໍ່ໄດ້ແຜ່ໜຶ່ງລະຫັ້ນນະ ໃຜ? ຄິວຫວາ? ຍຸງຫຼາຍທີ່ຢູ່ປ່າ ມັນເປັນປ່າ ໂອ້ຍ ອັນນີ້ຫ້ອງແອ ຫ້ອງພິເສດ 3000 ປາຍພຸ້ນ ຫົວໜ້າເພິ່ນເລືອກຫັ້ນນະ ເລືອກໄດ້ລະຫວາ? ເອົາສັ່ງນະແມ່ ກິນອີ່ພໍ່ໄດ້ສັ່ງນະແມ່ ພໍ່ຊອຍຈຸໄດ້ສັ່ງນະແມ່ ຄັນຕິ່ງສັ່ງນະກະຢ່າ ອາຫານມີສອງເຍືອງເນາະ ມັນບໍ່ເຮັດດອກ ມັນບໍ່ອັນນີ້ດອກ ປາມັນບໍ່ ເຮັດເລື່ອງຢູ່ທີ່ອາຫານຢູ່ນີ້ເນາະ ແຕ່ວ່າສະຖານທີ່ມັນສະອາດໄດ້ເລື່ອງກວ່າຕົວເຮົາໄປໄດ໋ ຫຼາຍບ່ອນໄດ໋ ຕົວນັ້ນມັນຮ້ອນ ທົ່ງນາເນາະ ບໍ່ທົ່ງນາ ຕົວນັ້ນເຮົາກໍບໍ່ຢາກສະອາດປານໃດເນາະ ພື້ນ ແຕ່ວ່າເຮົາເບິ່ງນີ້ ເຂົ້າມານີ້ຄືວ່າສະອາດໄດ໋ ບໍ່ສະອາດ ບໍ່ມີພະນັກງານອະນາໄມເນາະ ເພິ່ນບໍ່ຢູ່ເລີຍ ຕົວນີ້ສະບາຍກວ່າຕົວນັ້ນຫຼາຍ ກິນໂລດແມ່ ກິນໂລດ ເມນູປາລາດພິກມາແລ້ວ ມາເທື່ອລະຢ່າງ ອາຫານກໍໄດ້ເນາະ ຖ້າຊອຍຈຸຢູ່ ບໍ່ເຫັນແລ້ວ ດຽວຂ້ອຍພາກັນຈົກມາ ໂອ້ຍ ຂ້ອຍຢ້ານເຮົາຫິວເນາະ ຂ້ອຍຢ້ານເຮົາຫິວກ່ອນ ກິນແລ້ວ ແມ່ນວ່າກິນໂລດ ບໍ່ໄດ້ແມ່ນມີມາ ມີໂອກາດຊຸມື້ໄດ໋ນີ້ນະ ແຕ່ວ່າໂອກາດ ເຮົາກິນເຂົ້າແຕ່ 9 ໂມງ 10 ໂມງເນາະ ຂ້ອຍຄັນກິນມາແລ້ວ ກິນມາແຕ່ອັນນັ້ນແຫຼະ ໂຄງການແຫຼະ ສອງຕູ້ກໍພໍແລ້ວ ຕາຍແທ້ຕິເຈົ້າກໍໄດ້ ໄປກໍຫົວຈຸກກັນຕະຫຼອດ ເບິດຢູ່ກັນແຕ່ມື້ນັ້ນ ນີ້ຄົນນ້ອຍກໍມາ ທັບທິມ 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 ໂອ້ຍ ມັນມ່ວນ ຄົນນ້ອຍມ່ວນ ທັບທິມ ມີບ່ອນນັ່ງໃຫ້ເດັກນ້ອຍນັ່ງ ມີໂຊຟາອີກເນາະ ຕົກເດີ ຕົກເດີ ທັບທິມ ນີ້ເດ້ ມີຫຍັງກິນປ້າບັດນີ້ ປາແກ້ວ ທັບທິມ ທັບທິມ ເອີຍ ເອີຍ ໂອ້ຍ ຕົກໄດ ຕົກໄດ ທີມງານເພິ່ນພາກັນກິນ ມີໄຟຍິບຍັບຢູ່ໄດ໋ ຝົນບໍ່ຕົກ ພໍດີແດດອ່ອນໆ ພໍດີງາມເນາະ ພີ່ນ້ອງເນາະ. ກັບບັນຍາກາດນີ້ ເວລາວ່າງໆ ບໍ່ເປັນຫຍັງດອກ. ເຂົ້າໄປຫາອັນນີ້ເພິ່ນອັນນີ້ ຫາອາຫານ ສັ່ງອາຫານແຊບຢູ່ຮ້ານນີ້ເດີ ມາລອງເດີ ຜູ້ໃດບໍ່ທັນມາ ພັກຜ່ອນ. ມາແລ້ວ ເມນູຊອຍຈຸມາແລ້ວ ມາແລ້ວ ເມນູຊອຍຈຸ. ກຳລັງຊິກິນແລ້ວວ່າ ຖ່າຍພຸ້ນໃຫ້ແມ່ທັບທິມພຸ້ນຖ່າຍ. ຂ້ອຍຖ່າຍວິດີໂອຊື່ໆ. ເມນູຊອຍຈຸ ຖ່າຍໂລດ ພໍ່ຖ່າຍໂລດ. ຊອຍຈຸກັບປາປ່ຽວຫວານ. ເມນູຊອຍຈຸ ພີ່ນ້ອງ ພໍກິນ ພໍກິນລາຄາ ເອີຍ ເອົາ ຍາວບາດນີ້. ຊິແມ່ນ. ເອົາຄິວກໍໄດ້. ໂອ້ ແມ່ທູເຂົາເອົາໃຫ້ໜ້ອຍເນາະ. ໃສ່ຂອງເຈົ້າເດ້ ແມ່ມັນນີ້. ໂອ້ຍ ແມ່ທູປົກກະຕິໜ້າຈະໄໝ້ເຮົາສາມສີ່ກ້ານ. ໂອ້ຍ ບໍ່ລ້າງໄດ້ດອກ ເປັນຫຍັງດອກ. ເອົານະແມ່ພໍ່ ສະອາດຢູ່ດອກຮ້ານນີ້ນະ. ຮ້ານໃນໂຕໂຕ້ນີ້. ກິນດິບນີ້ບັດນີ້. ອັນນີ້ຄືວ່າເປັນຈັ່ງຊີ້. ເຂົ້ານ້ຳຮ້ອນມາ ມື້ຄືນເຮົາຢາກລວກເດ້. ຂາວເດີ ໃສ່ຂາດ ແຕ່ວ່ານ້ຳຮ້ອນຍັງບໍ່ມາ. ແຈ່ວນີ້ຍັງບໍ່ທັນ ຟ້າ ບໍ່ນົວ ບໍ່ແມ່ນເພຍ ບໍ່ແມ່ນເພຍ. ໂອ້ຍ ຂະໜາດຮ້ານລາວ ແຈ່ວນີ້ຍັງບໍ່ທັນດວງດາວ. ຊື້ອາຫານສອງຈານ. ຄິວໝາກເຜັດ ໝາກເຜັດເຂົາເຜົາເອົາ. ຂໍທານ. ຍັງເຫຼືອສາມຄົນຢູ່ຂ້າງຢູ່ຫັ້ນ. ຫຳ ສັ່ງຊອຍຈຸອີກນະ ຊຸດໜຶ່ງ. ປານີ້ຄືນາງໄດ້ໃຫ້ມັນ. ແຂກຄົນຫຼາຍເນາະ ແຂກຄົນຫຼາຍເນາະ ລໍຖ້າສັ່ງອາຫານເປັນເຍືອງເປັນເຍືອງ. ຄັກພີ່ນ້ອງເນາະ ວັນຄອບຄົວ ມື້ນີ້ວັນຄອບຄົວ ເວລາວ່າງໆ ມັນບໍ່ມີໂອກາດຊິໄດ້ມາພໍ້ກັນດົນໆ ພໍ່ແມ່ເພິ່ນໄດ້ມາຢາມ. ສັ່ງແລ້ວ ຂ້ອຍສັ່ງແລ້ວ ພໍ່ແມ່ເພິ່ນໄດ້ມາຢາມ ກໍເລີຍວ່າພາເພິ່ນມາຫຼິ້ນ ພາເພິ່ນມາຫຼາຍເທື່ອແລ້ວ ເພິ່ນກໍມາຫຼາຍເທື່ອ ແຕ່ວ່າບໍ່ໄດ້ຖ່າຍຄລິບໄວ້ເນາະ. ຄລິບນີ້ກໍເປັນຄລິບພິເສດແດ່ໜ້ອຍໜຶ່ງເນາະ ພາຄອບຄົວມາຫຼິ້ນພີ່ນ້ອງເນາະ ດົນໆ ເວລາວ່າງໆ ຫາໂອກາດໄລຍະກັບຄອບຄົວ. ອາຫານພອຍໄພລິນ ອາຫານແຊບເນາະ ຫ້ອງ VIP ສະອາດ. ມາເບິ່ງເນາະ ຜູ້ໃດຢາກຮູ້ແລ້ວມາສຳຜັດຕົວຈິງ. ຈັ່ງໃດເວົ້ານີ້ຊິວ່າຂີ້ຕົວະກັນເນາະ. ສະພາບແຕ່ລະຄົນຫຼັງຈາກກິນແລ້ວ ໃຜກໍນັ່ງ ພໍ່ກໍນັ່ງ ຊອຍຈຸບໍ່ເບິດຊ້ຳນີ້ ສອງຈານ ຈານທີສອງໄດ໋ນີ້ ຊຸດທີສອງໄດ໋ນີ້ ເຫຼືອຊ້ຳນີ້ ຍັງບໍ່ເບິດ ຍັງຄົນລະແຈແລ້ວບັດນີ້ນະ. ອີແມ່ແຈໜຶ່ງນອນແລ້ວ ນອນຢູ່ແຈໄດ໋ອີແມ່ນີ້ ອັນນີ້ແຈໜຶ່ງໝໍນີ້ນະ. ແຍກກັນໄປຄົນລະແຈແລ້ວບັດນີ້ ມັນອີ່ມແລ້ວເດ້ບັດນີ້ນະ. ຄົນລະແຈແລ້ວເດ້ບາດນີ້ ທ້ອງລົງລະ ພາກັນອີ່ມແລ້ວ ຢາກນອນແລ້ວເດ້ບາດນີ້. ສອງເຖົ້າຊ້ຳຊອຍຈຸລະ ຊ້ຳອາຫານລະ ຊິກັບແລ້ວເດ້ ເມື່ອຍແລ້ວ ທ້ອງລົງແລ້ວ ຍ່າງທ້ອງລົງແລ້ວ ຊ້ຳ ພໍຊ້ຳຊອຍຈຸ. ອີແມ່ສັ່ງຕຳ ຊ້ຳຕຳ ສັ່ງນາຕີປານາທິກເອົາເມືອ ຊິໄດ້ຕ່າວຄຳລາ ຊິໄດ້ກັບລະ. ຊ້ຳນະ. ເອົາຍົກ ເອົາອີແມ່ເຮັດ. ແຊບເບິດສ່ວນສູ່ແນວເນາະ. ເຫຼືອຫຍັງຈັກຢ່າງ. ຍຳເກືອ ແຊບແຮງ ແຊບ ນ້ຳໃສຕາ ເປັນມານັ່ງກິນນອນກິນ ແຊບແຮງ. ຊ້ຳຊອຍຈຸແລ້ວນະ ກັບຕຳ ມີແຕ່ເກືອທີ່ວ່າດູດເກືອ. ເອົາ ມາ ບັດນີ້ຊິໄດ້ຕ່າວຄຳລາແລ້ວເດ້ພີ່ນ້ອງເນາະ ກັບໝໍຄິວນີ້ໄປ ຕ່າວຄຳລາແລ້ວເນາະ ຄລິບມາທ່ຽວສວນອາຫານຫຍັງເກາະ ພອຍໄພລິນ. ແມ່ນນະ. ເອີ ມ່ວນຢູ່ຫວາ? ມ່ວນ. ເອີ ບາຍບາຍ ພໍ້ກັນໃໝ່ໃນຄລິບໜ້າພີ່ນ້ອງ. ບາຍບາຍ.